ບ່າວພຽງ ຂ້ອຍເມືອກ່ອນເດີບັດນີ້. ຊິເມືອແລ້ວ? ເມືອແລ້ວ ຮ້ອນແຮງ. ໂອ້ ໂດຍ ໂດຍ ຖ່າຍຄລິບນີ້ກໍເມືອແລ້ວ. ເອົາ ມື້ໜ້າຈັ່ງວ່າກັນ. ກັບກ່ອນເດີນ້ອງບອຍ ຮ້ອນແຮງ. ສະບາຍດີ. ນັ່ງ ລູກໄປຊິໃດ? ລູກເມືອເຮືອນຍາ. ນ້ອງເດຍຫັ້ນໃດ? ນ້ອງເດຍມາ ເຮືອນ ນັ່ງດິ. ຮະ? ລຸຍແທ້ ຮະ? ລຸຍແທ້. ເຈົ້າເຮັດຫຍັງບັດນີ້? ຈຸບຈິບ. ອັນເຖົ້າ ຂ້ອຍມີອັນແຜນການວ່າຊິເຮັດຄອກໄກ່ລ້ຽງຫວ່າງນີ້. ມອງແລ້ວ ມັນເດີ່ນກວ້າງຢູ່ ເພາະວ່າເຮົາບໍ່ໄດ້ອັນ ນັ້ນ. ນີ້ ບ່ອນນີ້ແຫຼະ. ເຈົ້າຊິລ້ຽງໄກ່ຫຍັງ? ຮະ? ນີ້ເດ້ ໄກ່ລ້ານນີ້? ບໍ່ແລ້ວ ໄກ່ພັນ. ໄກ່ພັນລ້ຽງເອົາໄຂ່ມັນບໍ່? ແມ່ນ. ລ້ຽງເອົາໄກ່ ເອົາໄຂ່ມັນເລາະຂາຍຕາມສົ່ງຕາມຮ້ານບໍ່? ບໍ່ແລ້ວ ກໍໝໍແລ້ວ. ລ້ຽງລະ ສົມມຸດມັນໄຂ່ ເຮົາກໍເກັບກິນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ສະບາຍດີລຸງວັນໄຊ. ໂດຍ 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 ໂດຍ. ມາແຕ່ທາງໃດນີ້? ຮະ? ຕາມເຄີຍລະເຈົ້າ. ເອົາໄປເຮັດຫຍັງອັນນີ້? ມາປູກໄວ້ເປັນຮາກຢາ. ວັດນີ້ກໍເປັນຮາກຢາບໍ່ດຽວນີ້? ໂດຍ ກົກຕີນນວດເດ້ຈ້ະ. ມັນດີຫຍັງເນາະນີ້? ດີກະເພາະຫຍັງ. ໂອ້ ຂຸດເອົາຮາກມັນນະບໍ່? ໂດຍ. ຫຼືໝາກມັນ? ທັງໝາກ ທັງໃບ ທັງຕົ້ນ ທັງຮາກ ກໍໝົດເລີຍ. ໄດ້ເບິດ? ໄດ້ເບິດເລີຍ. ດີ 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 ເທື່ອເຮົາເປັນກະເພາະ ເຮົາຊິມາເອົາມາຕົ້ມຊະ. ໂດຍ ໂດຍ ໂດຍ. ເອົາ ເອົາ ເອົາ. ແຕ່ຮ້ອນແດດ ດຳເບິດຂ້ອຍ FC ຈົນທ້ວງດຳໝົດລະ ແຂນຂາ ບໍ່ໄດ້ໃສ່ເສື້ອແຂນຍາວຈັກເທື່ອ. ຫື ຂ້ອຍຫຍອບໜ້ອຍໜຶ່ງ ຂ້ອຍຮ້ອນແຮງ. ຮ້ອນໂພດເນາະ. ທັງໜຸ່ມຕອນຄືນເລີຍ. ມາ ຂ້ອຍມາຢູ່ທາງຮົ່ມກ່ອນ. ອໍ ມື້ວານນີ້ພາກັນກຸມຊະອັນນີ້. ປາລະຂັງໄວ້ຢູ່ດຽວນີ້. ປານະເອົາໄປໃສປານະ? ນະ ໃນຖັງນະ. ຖັງດຳ. ອໍ ປານະຂັງໄວ້ຖັງດຳ. ບໍ່ໄດ້ມີຕົວຕາຍບໍ່ນ້ອງບອຍ? ຍັງເບິດເນາະ. ຕາຍຜູ້ດຽວຕົວໜຶ່ງພຸ້ນ. ອໍ ຕາຍກໍແຕ່ທ່ານນາຍຊາພຸ້ນ. ຮ້ອນແດດແທ້ນີ້. ບ່າວພຽງ ຂ້ອຍເມືອກ່ອນເດີບັດນີ້. ຊິເມືອແລ້ວ? ເມືອແລ້ວ ຮ້ອນແຮງ. ໂອ້ ໂດຍ ໂດຍ ຖ່າຍຄລິບນີ້ກໍເມືອແລ້ວ. ເອົາ ເອົາ ມື້ໜ້າຈັ່ງວ່າກັນ. ກັບກ່ອນເດີນ້ອງບອຍ ຮ້ອນແຮງ. ໄປ ໃສ່ເບົາລີນະ ກັບກ່ອນເດີ ທຽງເດີ. ສະບາຍດີ ສະບາຍດີ. ມື້ໜ້າຈັ່ງວ່າກັນໃໝ່ ເມື່ອຍແລ້ວບັດນີ້. ຖອຍ ຖອຍ. ຖອຍ ຖອຍ. ເອົາ ພີ່ນ້ອງເອີຍ ເມືອເຮືອນຊິຖ່າຍໃຫ້ເບິ່ງ. ເຮົາມີໂຄງການຊິເຮັດອັນນັ້ນ ຄອກໄກ່. ບາດນີ້ມາຮອດເຮືອນຮອດຊານແລ້ວເດ້ ຮ້ານບ່າວໂອລິກໍໄດ້. ຕອນຊິຄວາຍລົດເຂົ້າວ່າສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໄປ ໄປຫຍັງລະ? ລົງໄປເບິ່ງ ຄອກໄກ່ບໍ່? ໂຄງການ ໂຄງການຄອກໄກ່. ໄປ ໄປ ໄປ. ຢາກລ້ຽງຢູ່ບໍ່ນີ້? ແມ່ນ. ບໍ່ ບໍ່ແມ່ນເວົ້າແນວອື່ນດອກ. ຢາກລ້ຽງເພື່ອໄວ້ເດັກນ້ອຍເກັບໄຂ່ ຄັນໄຂ່ມັນຫຼາຍ ຂ້ອຍເກັບມາຂາຍ ບໍ່ຕ້ອງຊື້ ໄປແຮງເຕັກ ແຮງງ່າຍ. ຢາກກິນແລ້ວ. ກິນບໍ່ເບິດດອກ ບໍ່ເບິດ ໄຂ່ໃຜຈະກິນ. ເອົາ ສົມມຸດເຮົາລ້ຽງຈັກ 20 ໂຕ ມັນກໍໄລ່ສະເລ່ຍມື້ລະເຈັດແປດໜ່ວຍ ເອົາ. ໂອ້ຍ 20 ໂຕ ມັນຕ້ອງມື້ລະ 10 ປາຍ ຢ່າງຕ່ຳບໍ່? ຕ້ອງເກືອໃຫ້ອີ່ມ ເປີດເພງໃຫ້ຟັງເດ້. ອຸ້ຍ ໄກ່ນະ ຄັນໄກ່ໃຜຊິຟັງເພງ ມັນກໍຕ້ອງຟັງສຽງກະຕັກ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 ເດ້. ບໍ່ ຄັນເຮັດໃຫ້ມັນຄຽດນີ້ບໍ່ໄດ້ເດ້ໄກ່ນະ. ມັນຢາກຟັງເພງບໍ່? ແມ່ນ ຕ້ອງໄດ້ເປີດເພງໃຫ້ມັນຟັງແລ້ວໄຂ່ດີ. ຊ່າງວ່າແລ້ວ ປວດຫົວເລີຍ. ໄກ່ໃຜຊິຟັງເພງ? ອ້າວ ແນວມັນເນາະ. ຂົ້າໄປສຶກສາເບິ່ງກ່ອນໃນຢູທູບ. ໄປ ລົງໄປເບິ່ງ. ໄປ ໄປ ເບິ່ງຊິເຂົ້າໃນ ຈອດໄວ້ຮົ່ມ. ນີ້ແຫຼະພີ່ນ້ອງເອີຍ ຊິລົງໄປເບິ່ງພື້ນທີ່ສະຖານທີ່ກ່ອນ ເບິ່ງໄວ້ເນາະ ເພື່ອຄວາມຝັນນີ້ຈະເປັນຈິງພີ່ນ້ອງເອີຍ. ເທື່ອເຮົາມີເງິນເດ້ ເທື່ອ ມີທຶນມີຮອນ ເຮົາມີຜູ້ຫຼັກຜູ້ໃຫຍ່ເພິ່ນວ່າຢາກລົງທຶນໃຫ້ເດ້ ຕ້ອງຖ່າຍໃຫ້ເພິ່ນເບິ່ງກ່ອນ. ຄັນມີຜູ້ຫຼັກຜູ້ໃຫຍ່ລົງທຶນໃຫ້ເປີດ ມາອີກແລ້ວ ຈັກມາຜີສັງ ຄືບໍ່ໄດ້ຊື້ເຫຼົ້າມາຂາຍ. ລຸງປ້ອງບໍ່? ເອີ ເອີຍ ຫາຍລຸງປ້ອງເວົ້າເລີຍ. ເອົາ ພີ່ນ້ອງເອີຍ ກໍຄື ມາແຕ່ໄປຖ່າຍຄລິບ ນີ້ ອ້າວ ລົງມາພີ່ນ້ອງເອີຍ ເມຍຊັກເຄື່ອງ ບັນຍາກາດລົມນີ້ຫຼັງບ້ານພີ່ນ້ອງ ກວ້າງ. ອັນນີ້ເປັນສວນກ້ວຍກົກດຽວນັ້ນດອກ ມ້າງອອກໄດ້ ຫຼັງບ້ານກວ້າງຂະໜາດພີ່ນ້ອງເອີຍ. ນັ້ນເດ້ ເອົ້າ ເມຍບໍ່ມານັ່ງເຮັດຫຍັງໃນນີ້ນີ້ ຕາກເຄື່ອງຫາກັນແລ້ວບໍ່? ສະບາຍດີ. ນັ່ງ ລູກໄປຊິໃດ? ຊົມວິວ ລູກເມືອເຮືອນຍາວ ນ້ອງເດຍຫັ້ນໃດ? ນ້ອງເດຍມາເຮືອນ ຮະ? ລຸຍແທ້ ຮະ? ລຸຍແທ້. ເຈົ້າເຮັດຫຍັງບັດນີ້? ຈຸບຈິບ ອັນເຖົ້າຂ້ອຍມີອັນແຜນການວ່າຊິເຮັດຄອກໄກ່ລ້ຽງຫວ່າງນີ້. ມອງແລ້ວ ມັນເດີ່ນກວ້າງຢູ່ ເພາະວ່າເຮົາບໍ່ໄດ້ອັນ ນັ້ນ ນີ້ ວັນນີ້ແຫຼະ. ເຈົ້າຊິລ້ຽງໄກ່ຫຍັງ? ຮະ? ເດ້ ລ້ານເດ້. ບໍ່ແລ້ວ ໄກ່ພັນ. ໄກ່ພັນລ້ຽງເອົາໄຂ່ມັນບໍ່? ແມ່ນ ລ້ຽງເອົາໄກ່ ເອົາໄຂ່ມັນເລາະຂາຍຕາມສົ່ງຕາມຮ້ານບໍ່? ບໍ່ແລ້ວ ກໍໝໍແລ້ວ ລ້ຽງລະ ສົມມຸດມັນໄຂ່ເຮົາກໍເກັບກິນ ສົມມຸດມື້ໃດເຮົາບໍ່ຢາກເຮົາກໍໂຮມໄວ້ ໂຮມໄວ້ ເນາະ ໄວ້ຂາຍ. ມີຜູ້ໃຈບຸນຢາກຊ່ອຍເຫຼືອຄົນເນາະ ເຮົາກໍບໍ່ໄດ້ຊື້ ເຮົາເກັບເອົາໄຂ່ເຮົາຂາຍໃຫ້ ແລ້ວກໍໄປ ກໍໝໍແລ້ວແບບນັ້ນ ເພາະວ່າຂ້ອຍກໍຢູ່ເຮືອນລ້າເອົາລູກນີ້ນະ ມັນກໍຢາກມີ ແນວເຮັດບໍ່? ແມ່ນ ມີແນວເຮັດ ດຳໄຮ່ດຳນາກໍຍັງທັນໄດ້ດຳ ດຳກໍຄາວດຽວເນາະ ທິດລະທິດ ທິດປາຍກໍແລ້ວລະນາກໍໄດ້. ເມືອອັນເຮືອນຍ່າແຕ່ເຫິງແລ້ວອີ່ຫຼ້າ? ເມືອແຕ່ປະມານຊົ່ວໂມງປາຍນີ້ແຫຼະ. ເອີ ໝໍຢູ່ໄດ້ເທົ່າແລ້ວກໍ ເພາະວ່າຂ້ອຍກໍຢູ່ເຮືອນລະລ້າ ຄັນແມ່ນລ້ຽງໄກ່ກໍພໍໄດ້ດູແລໄກ່ນີ້ແຫຼະ ຢູ່ເຮືອນ ກໍພໍດີວ່າມີແມ່ໃຈດີ ເພິ່ນວ່າຢາກເປີດຟາມໄກ່ໃຫ້ ມັນກໍໝໍແລ້ວ ສົມມຸດເຮົາອັນນັ້ນກວ້າງ ກັບບ່າວໂອລິເພິ່ນວ່າ ສຸດຍອດມາກ. ຖ້າຄວາມຝັນນີ້ເປັນຈິງ ຂ້ອຍຊິລອງເບິ່ງລະ ຂ້ອຍດີໃຈໄວ້ຖ້າ ຂະຫຍາຍໄດ້ ເຮົາລ້ຽງຫຼາຍໂຕໄວ້ສົ່ງຂາຍເປັນທຸລະກິດເລີຍເນາະ. ເອົາ ບາດແລ້ວບັດຍາມມັນເປັນພາກເດ້ຊະ ມັນຊິເປັນພາກຫຍັງ ກໍມີວັກຊີນ ເຮົາສຶກສາເອົາໃນຢູທູບ. ແຕ່ວ່າຖ້າ ເອີ ໄຄດອກ ໄຄດອກ ຄັນວ່າ ກະມັນຢາກໄຂ່ ເຮົາຂາຍແມ່ມັນສົ່ງ ແລ້ວກໍເອົາຊຸດໃໝ່ມາຢູ່ຫັ້ນລະ ເກັບໄດ້ຕະຫຼອດນະ. ແຕ່ວ່າ ເປັນ ຂ້ອຍກໍຄິດຢາກຫາແບບລາຍໄດ້ເສີມຢູ່ໄດ໋ ແຄ່ກວ່າຢູ່ລ້າເອົາລູກໄປຊື່ໆ ເປັນແນວນັ້ນແນວນີ້ ຂີ້ມັນ ບ້ານເອົາໄປເຮັດຜັກ ເຮັດ ງາມແຮງ ເຮັດຝຸ່ນກໍໄດ້ ຊາເຫັນເພິ່ນໃສ່ເນາະ ຝຸ່ນຂີ້ໄກ່ນະ. ຖາມຄວາມຮູ້ສຶກອີ່ຫຼີ ຢາກລ້ຽງບໍ່? ຂ້ອຍກໍຢາກຫາລາຍໄດ້ເສີມນີ້ລະ ຢູ່ຊື່ໆ ຍາມນີ້ແຮງບໍ່ໄດ້ໄປຂາຍເຄື່ອງເລີຍ ຢຸດ ບໍ່ໄດ້ມີ ຄົນບໍ່ໄດ້ມາຊື້ເລີຍເຄື່ອງ. ແມ່ນບໍ່? ແມ່ນ. ເສື້ອຜ້າມັນນານໄດ້ຂາຍເນາະ ນຳໄປເລາະຂາຍ ຍາມນີ້ບໍ່ໄດ້ຂາຍ ມັນຄົນໄປໄຮ່ໄປນາເບິດລະ ຍາມແລ້ງນີ້. ດຽວຂ້ອຍໄປເບິ່ງຮ້ານຄ້າບ່າວໂອລິກ່ອນເດີ ຈັກໜ້ອຍໜຶ່ງ ວ່າລູກຢູ່ເຮືອນຊີ້ດອກ. ໄປພີ່ນ້ອງເອີຍ. ບ່າວໂອລິ ເມຍເພິ່ນກະ ນີ້ໜ້າບ້ານເຮົາພີ່ນ້ອງ ອັນນີ້ຊິເປັນໜ້າບ້ານເຮົາ ຍັງບໍ່ໄດ້ເຮັດຄັນໄດຂຶ້ນຊ້ຳ ປະຕູກໍໄດ້ ແຕ່ວ່າໂຄງການຊິເຮັດຄອກໄກ່ຄອກການະ ຢູ່ຫຼັງບ້ານພຸ້ນ ພໍໄດ້ລ້ຽງ. ອັນນີ້ເຮົາວ່າຊິຂຸດຂຸມປູກໝາກມ່ວງໜ້າບ້ານເດ້ ບັດໄດ້ທຶນໄດ້ຮອນເຮົາຈັ່ງຊິ ກໍອອກພໍໄດ້ນັ່ງເຢັນ ນີ້ບໍ່ມີບ່ອນນັ່ງ ລາວໄປນັ່ງຢູ່ພຸ້ນ. ນີ້ຮ້ານຄ້າບ່າວໂອລິຊາແນວ ອັນນີ້ຮ້ານຄ້ານີ້ ຈັກໃຜຂາຍ ລູກຊາຍບ່າວບອດຂາຍ. ສະບາຍດີບັກກິ ມາເຝົ້າຮ້ານໃຫ້ອາວຕິ. ສະບາຍດີ. ເຝົ້າຮ້ານໃຫ້ອາວກັບຜູ້ໃດ? ຍ່າ. ຢູ່ກັບຍ່າ. ນີ້ ສະບາຍດີແມ່. ມາເຝົ້າຮ້ານໃຫ້ອາບນ້ຳເດີ. ອາບນ້ຳ ອາບນ້ຳ ບໍ່ຫັນບໍ່ນັ່ງເດີ ໃຫ້ມັນເມືອນອນພັກຜ່ອນ. ໂອ້ ຍັງບໍ່ໄດ້ໄຄເລີຍບໍ່ດຽວນີ້? ເອົາແລ້ວ ມັນຍັງເມື່ອຍ. ຜີປອບເຂົ້າແຕ່ຕອນນັ້ນເດ້. ກິນ ແລ້ວລະບໍ່ດີເລີຍ ບໍ່ໄດ້ຢູ່ເຮືອນຕົວເອງເນາະ. ອາບນ້ຳກໍໄດ້. ວ່າເພິ່ນນັ້ນເພິ່ນໄດ້ຖາມໝໍອີກ ເພິ່ນໃຫ້ກະລຳມາເດ້. ມ່ວງດິບໃຊ່ໄໝ? ເພິ່ນໃຫ້ກະລຳສາກ່ອນ ເພິ່ນວ່າຕົວເອງບໍ່ທັນຫັນ. ເບິ່ງ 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 ເບົາລິຈະໄປທາງໃດພີ່ນ້ອງ? ວ່າຊິມາຖາມ ລົງຈາກລົດເພິ່ນລະບໍ່ເຫັນແລ້ວກີ້ນີ້. ກິ ພໍ່ຊິລ້ຽງໄກ່. ກຽມຊື້ໂທລະສັບມາໃຫ້ມັນ ຍາກແຕ່ແມ່ຢູ່. ຮະ? ບໍ່ຮູ້ວ່າມັນຊິໜີບໍ່ ຄັນວ່ານັ້ນມັນໜີ. ດີແລ້ວ ເບົາລິເວົ້າ ຈັ່ງຢູ່ເຝົ້າຍ່າ. ບໍ່ໄດ້ຍາກແຕ່ຍ່າ. ຄືຊ້ຳບໍ່ໄດ້ ຈັກໜ້ອຍເຂົ້າໂຮງຮຽນແລ້ວ ຈັກໜ້ອຍຢູ່ເຝົ້າຍ່າ ເປັນຫຍັງ ເປັນຫຍັງເດີ ຈັກນຳເບົາລິ. ມັນຍັງດິບຢູ່ເນາະແມ່. ເອີ ຈະບອກກັນ ບອກບໍ່ໃຫ້ ບອກໃຫ້ເມືອ ເຮັດ ເບິ່ງຫາຊິ ໂອ້ ນ້ຳແຂງມີຈັກຕຸກຈັກກ້ອນ ເບິ່ງເຂົາມາຫາເນາະ. ນີ້ ນີ້ນັ້ນແຫຼະ ຕາຍແລ້ວ. ຈົກກ້ນນັ່ງ ຮະ ນັ່ງເລີຍ. ມາບັດກໍເມື່ອຍແຮງໄປມານີ້ ມາກໍໄດ້ ເລີຍຖ່າຍອັບເດດຄອບຄົວເນາະ. ລູກສາວກໍບໍ່ຢູ່ ເມືອເຮືອນຍ່າເບິ່ງ ນ້ອງທູກໍບໍ່ຢູ່ ຢູ່ຍ່າມາເຝົ້າຂາຍເຄື່ອງໃຫ້ເບົາລິ. ເຈົ້າກິນຫຍັງ? ກິນມ່ວງ. ເປັນໃດ? ກິນເຂົ້າຫຍັງມານີ້? ແລງເຮົາ ຈັກໄດ້ຊີ້ນໝູ. ຕຸ້ຍກວ່າໝູ. ນີ້ຂ້ອຍວ່າເສດນີ້ ຂ້ອຍວ່າຊິຈູດຖິ້ມ ແລ້ວບໍ່ກ້າຈູດໄວ້ອ້ອຍໄຟນີ້. ເອີ ບໍ່ຈູດກໍຢ້ານ ຂ້ອຍຊິຮຸບໃສ່ກະເປົາໄວ້. ໃບຫວດຫຼົ່ນແລ້ວບໍ່ໄດ້ກວາດເນາະນີ້. ເລີ່ມຫຍ້າຍາວຍາມນີ້ເນາະ. ໂອ້ ເຈົ້າຊັກເຄື່ອງແຫ້ງພໍກູ້ແລ້ວນະມະນີ້ເຖົ້າ. ຍັງຄ່ຳຈັກໜ້ອຍ ເພາະນັ້ນຫາກະຕາກ ພວມ 3 ໂມງນີ້ໄຟດັບເວີຍ. ແຕ່ວ່າ ຊັກແລ້ວບັດໄຟດັບ ໄຟຫາກະມາພວມບ່າຍ 2. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງກ່ອນເດີເນາະ. ນີ້ແຫຼະພີ່ນ້ອງເອີຍ. ແຕ່ໜ້າດຳໃນຕູ້ຍັງຄ່ະ. ເອົ້າ ແມ່ນບໍ່ສຳບາຍ. ໂອ້ ລົມເນາະເຖົ້າ. ເມື່ອຍເຈັບຫົວແຮງເຖົ້າ ອັນບັດນີ້ ເປັນອະໄລ? ເດີບໍ່ໄດ້ຮອດຄລິບ. ປວດຫົວນຳເລື່ອງເດ້. ປວດຫົວເລື່ອງຫຼາຍເລື່ອງຫຼາຍລາວ. ເປັນອະໄລ ເຄຍກັນຕົກແຕກນະ? ຍັງບໍ່ແລ້ວຊ້ຳມານີ້. ເອົາ ໂອເຄພີ່ນ້ອງ ຄລິບໜ້າຈະພົບພໍ້ກັນເດີ. ສະບາຍດີ. ໂອ້ຍ ສະບາຍດີເດີ. ລູກບໍ່ຢູ່ ຖ່າຍຄລິບແບບເຫງົາໆມານີ້.